ສະບາຍດີ, ພົບກັບຊ່ອງຄຣິບໂຕອື່ນເນາະທຸກຄົນ. ມື້ນີ້ຂ້ອຍມີແອັບຊື້ເລກຫວຍພັດທະນາມາໃໝ່ເນາະ, ເຊິ່ງແອັບທີ່ມີຊື່ວ່າຫວຍສ້າງຄຳເນາະທຸກຄົນເນາະ. ແຕ່ວ່າແອັບໂຕນີ້ເນາະ ມັນເຄີຍໄດ້ເປີດບໍລິການຂາຍເລກອອນລາຍນີ້ເນາະ, ກໍຄືຫວຍພັດທະນາໃນມື້ກ່ອນເນາະ, ເຊິ່ງຕອນນັ້ນມັນແອັບບໍ່ສົມບູນເນາະ, ແຕ່ວ່າຕອນນີ້ແອັບມັນອັບເດດມາໃໝ່ແລ້ວເນາະທຸກຄົນເນາະ, ສາມາດດາວໂຫຼດຜ່ານ Play Store ຫຼືວ່າ App Store ເນາະ ຕອນນີ້ເນາະ. ສຳລັບຫວຍສ້າງຄຳເນາະ ເວລາສະມາຊິກໃໝ່ທີ່ໄດ້ມາສະໝັກ ຫຼືວ່າພຽງແຕ່ໂຫຼດແອັບ ແລະ ໃສ່ລະຫັດແນະນຳເນາະ, ເຮົາສາມາດໄດ້ຮັບພອຍຟຣີຄື 30,000 ພອຍ ຫຼືວ່າ 30,000 ຄະແນນເນາະ. 1 ພອຍມີຄ່າເທົ່າກັບ 1 ກີບເນາະ, ສາມາດໄປຊື້ເລກໄດ້ເນາະ. ແລະ ເວລາທີ່ເຮົາຊື້ເລກເນາະ ລະບົບຈະສົ່ງ ຫຼືວ່າໂອນເງິນເຂົ້າບັນຊີເຮົາອັດຕະໂນມັດເລີຍເນາະ. ສຳລັບໂຕນີ້ເນາະ ຈະມີວົງລຸ້ນໂຊກຢູ່ໝ່ອງນີ້ເນາະ. ທຸກໆຄົນໃດທີ່ມີຍອດເງິນໃນການຊື້ເລກເນາະ ຫຼືວ່າຍອດເງິນຕົວຈິງ 30,000 ກີບເນາະ ຈະມີສິດໝູນວົງລໍ້ໜຶ່ງຄັ້ງເນາະທຸກຄົນເນາະ ແລະ ມີສິດລຸ້ນຮັບ 5 ລ້ານກີບເນາະ, ແຕ່ 5,000 ກີບ 5 ລ້ານກີບໃນວົງລໍ້ນີ້ໄປແບບຟຣີໆເລີຍເນາະທຸກຄົນເນາະ, ຕາມນີ້ເລີຍເນາະ. ໂອເຄ ເຮົາຈະມາບອກວິທີການດາວໂຫຼດກັນເລີຍ. ເຮົາມາເບິ່ງກັນເລີຍເນາະທຸກຄົນເນາະ. ກ່ອນຈະຊົມຄລິບເນາະ ຂໍຄົນລະໜຶ່ງໄລ ໜຶ່ງແຊ ຫຼືວ່າໜຶ່ງ Subscribe ເພື່ອເປັນກຳລັງໃຈເນາະ ແລະ ຢ່າລືມກົດກະດິ່ງເນາະ ເພື່ອເປັນການແຈ້ງເຕືອນ ຈະໄດ້ມີຄລິບໃໝ່ໆທີ່ຈະລົງໃນຊ່ອງຂອງເຮົາເນາະ. ໂອເຄເນາະ ເຮົາມາເບິ່ງກັນເລີຍ. ກ່ອນອື່ນໝົດເນາະ ໃຫ້ທຸກຄົນເລື່ອນຫາຄຳວ່າແອັບ Play Store ເນາະທຸກຄົນເນາະ, ສຳລັບລະບົບ Android ທົ່ວໄປເນາະ. ເລື່ອນຫາຄຳວ່າ Play Store ນີ້ເນາະທຸກຄົນ. ເຮົາສາມາດກົດເຂົ້າ Play Store ແບບນີ້ເລີຍເນາະທຸກຄົນເນາະ, ກົດອີກບາດໜຶ່ງເນາະ ຫຼືຈະກົດຜ່ານລິງທີ່ເຮົາແປະລິງໄວ້ໃຕ້ຄລິບນີ້ເລີຍເນາະ. ພຽງແຕ່ກົດເຂົ້າລິງນັ້ນ ມັນຈະໄປຫາແອັບເລີຍ ບໍ່ຕ້ອງຫຍຸ້ງຍາກໃນການຄົ້ນຫາເນາະ. ແຕ່ວ່າຖ້າວ່າຢາກໂຫຼດເປັນຕາມຂັ້ນຕອນເນາະ, ເຮົາຈະບອກຕາມຂັ້ນຕອນ ຄືເຂົ້າ Play Store ກ່ອນເນາະທຸກຄົນເນາະ. ເປັນແອັບທີ່ລວມສູນດາວໂຫຼດທຸກແອັບຢູ່ໃນໝ່ອງນີ້ນີ້ດຽວເນາະ, ບໍ່ວ່າຈະເປັນ Facebook YouTube ຫຼືແອັບອື່ນໆ ເກມອື່ນໆ ຈະໄດ້ດາວໂຫຼດໃນໝ່ອງດຽວ ຄື Play Store ໝ່ອງນີ້ເນາະທຸກຄົນເນາະ. ໂອເຄ ຫຼັງຈາກກົດເຂົ້າມາແລ້ວ ໃຫ້ທຸກຄົນພິມຄຳວ່າສ້າງຄຳເນາະ, ພິມເປັນພາສາອັງກິດ ແລະ ພິມຕາມນີ້ເລີຍເນາະທຸກຄົນ. X ເນາະ A ເນາະ NG ເນາະ ມັນຈະຂຶ້ນມາໂຊແບບນີ້ເນາະທຸກຄົນ. ທຸກຄົນເຫັນບໍ່ເນາະ ສ້າງຄຳ ສ້າງຄຳ ເປັນພາສາລາວເນາະ. ມັນຂຶ້ນມາແບບນີ້ເນາະ ໃຫ້ທຸກຄົນກົດໝ່ອງນີ້ໄດ້ເລີຍເນາະ, ກົດບາດໜຶ່ງເນາະ ກົດບາດໜຶ່ງ ກົດແບບນີ້ເນາະ. ເຮົາຈະເຫັນແອັບສ້າງຄຳຂຶ້ນມາແລ້ວຕອນນີ້ເນາະ ແລະ ມີກາສ້າງແບບນີ້ເນາະ ເປັນສ້າງຄຳຟາສເນາະ. ໃຫ້ເຮົາກົດເຂົ້າສ້າງຄຳເລີຍບາດໜຶ່ງເນາະທຸກຄົນເນາະ, ກົດເຂົ້າແບບນີ້ເລີຍເນາະ. ຖ້າວ່າທຸກຄົນໃດທີ່ກົດຜ່ານລິງເນາະ ມັນຈະໄດເຣັກຕົງມາຫາແອັບແບບນີ້ເລີຍປັບເນາະ, ວ່າພຽງແຕ່ກົດລິງເນາະ ມັນຈະເຂົ້າມາແບບນີ້ ໃຫ້ເຮົາກົດຕິດຕັ້ງເລີຍເນາະ. ຖ້າວ່າກົດຜ່ານ Play Store ເນາະ ເຮົາຈະຄົ້ນຫາແບບນີ້ເນາະທຸກຄົນ. ໂອເຄ ໃຫ້ທຸກຄົນກົດຕິດຕັ້ງເລີຍເນາະ, ກົດຕິດຕັ້ງບາດໜຶ່ງນີ້ເນາະ ປຸ່ມຕົວນີ້ເນາະ ນີ້ເນາະ. ລໍຖ້າການໂຫຼດ ແລະ ການຕິດຕັ້ງສຳເລັດເນາະທຸກຄົນເນາະ. ຫຼັງຈາກທີ່ດາວໂຫຼດ ຫຼືວ່າຕິດຕັ້ງສຳເລັດແລ້ວເນາະ ມັນຈະຂຶ້ນມາແບບນີ້ເນາະ, ໃຫ້ທຸກຄົນກົດເປີດເລີຍເນາະ, ເປີດບາດໜຶ່ງເນາະ, ເປີດແບບນີ້ເລີຍກໍໄດ້ເນາະ ເນາະທຸກຄົນເນາະ ແບບນີ້. ຫຼືຈະເຂົ້າມາເລື່ອນຫາແອັບສ້າງຄຳໃນເຄື່ອງເຮົາກໍໄດ້ນີ້ເນາະ, ມັນຈະຂຶ້ນມາໃນເມນູແບບນີ້ ເຮົາກົດເປີດບາດໜຶ່ງໄດ້ຄືກັນເນາະ. ໂອເຄ ເມື່ອເຂົ້າມາໜ້ານີ້ແລ້ວເນາະ ໃຫ້ທຸກຄົນເອົາເບີໃສ່ເນາະ, ເອົາເບີຂອງຕົວເອງໃສ່ເນາະ. ກ່ອນທີ່ຈະໃສ່ເນາະ ໃຫ້ທຸກຄົນໃສ່ລະຫັດແນະນຳຢູ່ໝ່ອງນີ້ເນາະ. ຖ້າວ່າທຸກຄົນບໍ່ໃສ່ຈະບໍ່ໄດ້ເງິນຟຣີ 30,000 ກີບເນາະ, ເຮົາຕ້ອງໃສ່ເນາະທຸກຄົນເນາະ. ຕົວນີ້ເປັນລະຫັດໄດ້ຮັບເງິນຄະແນນຟຣີ 30,000 ກີບເນາະ ເພື່ອຊື້ເລກ. ຖ້າບໍ່ໃສ່ອາດຈະບໍ່ໄດ້ເງິນຟຣີຢູ່ໝ່ອງນີ້ເນາະທຸກຄົນເນາະ. ທຸກຄົນຕ້ອງໃສ່ຕາມຂ້ອຍເລີຍເນາະ. ໂອເຄ 8423 ເນາະ 1093 ແບບນີ້ເນາະທຸກຄົນເນາະ. ໃຫ້ທຸກຄົນໃສ່ແບບນີ້ເປະໆເລີຍເນາະ. ນີ້ເນາະ ລະຫັດຕົວນີ້ຕ້ອງໃສ່ເນາະ, ຖ້າວ່າບໍ່ໃສ່ອາດຈະບໍ່ໄດ້ເນາະ. ຕ້ອງໃສ່ເນາະທຸກຄົນເນາະ, ຕ້ອງໃສ່ກ່ອນສະໝັກເນາະ, ກ່ອນລົງທະບຽນ ຫຼືວ່າກ່ອນເຂົ້າສູ່ລະບົບເນາະ. 84231093 ເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາໃສ່ເບີໂທຂອງເຮົາເນາະ, ເບີໂທທີ່ມີຢູ່ໃນເຄື່ອງຂອງເຮົາເທົ່ານັ້ນເນາະ. ຖ້າວ່າເປັນເບີໂທອື່ນເນາະ ກໍໄດ້ຄືກັນເນາະ, ຕ່າງແຕ່ວ່າມັນຈະສົ່ງລະຫັດຢືນຢັນ OTP ໄປທີ່ເບີຂອງເຮົາທີ່ເຮົາສະໝັກຢູ່ໃນນີ້ເນາະ. ຖ້າວ່າເຮົາບໍ່ເອົາລະຫັດຕົວນັ້ນມາຢືນຢັນ ສະແດງວ່າເຮົາຈະເຂົ້າສູ່ລະບົບບໍ່ໄດ້ຄືເກົ່າເນາະ. ໂອເຄ ເຮົາຈະໃສ່ເບີທີ່ມີຢູ່ໃນເຄື່ອງຂອງເຮົາເລີຍເນາະ. ກ່ອນຈະໃສ່ເບີ ເຮົາຕ້ອງໃສ່ 20 ນຳໜ້າເນາະ, 20 ຢ່າລືມເດັດຂາດເນາະທຸກຄົນເນາະ. ບໍ່ໃຫ້ໃສ່ 020 ເນາະ, ຕ້ອງໃສ່ 20 ເນາະ ແລະ ຕາມດ້ວຍເບີຂອງເຮົາ. ສົມມຸດວ່າເບີເປັນເບີຫຼັກເກົ້າເນາະ, ເຮົາກໍໃສ່ເກົ້າຂຶ້ນໄປເລີຍເນາະ. ໂອເຄ ເຮົາໃສ່ເບີໂທເຮົາເລີຍ. ຫຼັງຈາກທີ່ເຮົາໃສ່ເບີຂອງເຮົາເປັນທີ່ຮຽບຮ້ອຍແລ້ວເນາະ, ໃຫ້ ຫ້ເຮົາກວດເບິ່ງເບີວ່າເຮົາໃສ່ຖືກຕ້ອງຫຼືບໍ່ເນາະທຸກຄົນ. ສຳຄັນທີ່ສຸດເນາະ ຢ່າລືມໃສ່ລະຫັດແນະນຳໂຕນີ້ເນາະ, ຖ້າວ່າທຸກຄົນບໍ່ໃສ່ເນາະ ອາດຈະບໍ່ໄດ້ເງິນຟຣີ 30,000 ກີບເນາະ. ໂອເຄ ຫຼັງຈາກທຸກຢ່າງລະອຽດແລ້ວເນາະ ໃຫ້ທຸກຄົນກົດເຂົ້າທີ່ ເຂົ້າສູ່ລະບົບບາດໜຶ່ງເລີຍເນາະ. ລະບົບຈະສົ່ງລະຫັດ OTP ມາທີ່ເບີຂອງເຮົາເນາະ. ນີ້ເນາະທຸກຄົນເນາະ ສົ່ງມາແລ້ວສີ່ຕົວເລກເນາະ ຄື 4121 ໃຫ້ເຮົາໃສ່ໃຫ້ໄວເນາະ. ໂອເຄ ເຮົາໃສ່ໄປແລ້ວເນາະ ມັນຈະໃຫ້ເຮົາສ້າງລະຫັດເນາະ ເຂົ້າສູ່ລະບົບຂອງເຮົາໂຕນີ້ເນາະ ເປັນລະຫັດໃນໂທລະສັບສະເພາະຂອງເຮົາ ແລະ ເຮົາສາມາດກຳນົດຂຶ້ນມາເອງໄດ້ເນາະ. ແຕ່ວ່າໂຕນີ້ທີ່ມັນໂຊຂຶ້ນແບບນີ້ ເພາະວ່າເບີໂຕນີ້ຂອງຂ້ອຍໄດ້ລົງທະບຽນມາກ່ອນແລ້ວເນາະທຸກຄົນເນາະ ໄດ້ເຄີຍເຂົ້າສະໝັກມາແລ້ວເນາະ. ໂອເຄ ເຮົາຈະມາສ້າງລະຫັດເລີຍເນາະ. ສຳຄັນທີ່ສຸດເນາະທຸກຄົນ ເວລາທີ່ເຮົາສ້າງລະຫັດຜ່ານແບບນີ້ ໃຫ້ທຸກຄົນຈື່ໄວ້ເນາະ ຈົດໄວ້ກໍດີ ຈົດໄວ້ແມ່ນເປັນການດີເນາະ. ເຮົາຈະໃສ່ເລີຍເນາະທຸກຄົນເນາະ ເປັນລະຫັດທີ່ຂ້ອຍໄດ້ສ້າງມາແລ້ວ. ລະຫັດແມ່ນຕ້ອງຫົກຕົວເລກເນາະ. ຕົວຢ່າງຂ້ອຍຈະໃສ່ລະຫັດເກົ່າຂ້ອຍເນາະ 1111 ເນາະທຸກຄົນເນາະ 1 ມັນຈະໃຫ້ເຮົາໃສ່ຢືນຢັນອີກບາດໜຶ່ງເນາະ. ຖ້າວ່າເຮົາໃສ່ໂຕນີ້ບໍ່ຖືກແມ່ນບໍ່ໄດ້ເນາະ ຕ້ອງໃສ່ຄືກັນເປະໆກັບໂຕທີ່ເຮົາໃສ່ທຳອິດເນາະ ກໍຄື 1111 1 ເນາະ. ໂອເຄເນາະທຸກຄົນ ກໍຖືວ່າເຂົ້າສູ່ລະບົບສຳເລັດເນາະ. ເຮົາຈະໄດ້ໜ້າຕາແອັບຫວຍສ້າງຄຳເລີຍເນາະທຸກຄົນເນາະ ຈະມີເບີໂທເນາະ ຄະແນນສະສົມເນາະ. ສຳລັບສະມາຊິກໃໝ່ທີ່ສະໝັກ ແລະ ໃສ່ລະຫັດທີ່ເຮົາແນະນຳນັ້ນ ຈະໄດ້ຮັບຟຣີເລີຍ 30,000 ກີບ ຫຼືວ່າ 30,000 ຄະແນນຂຶ້ນໃນນີ້ ແລະ ໃຊ້ໄດ້ພຽງແຕ່ 2 ມື້ເນາະທຸກຄົນເນາະ ຄື 48 ຊົ່ວໂມງເທົ່ານັ້ນ. ເວລາຄົນໃດທີ່ສະໝັກປັບ ຕ້ອງຊື້ເລກທັນທີເນາະທຸກຄົນເນາະ ຕ້ອງຊື້ເລກເນາະ ເພາະວ່າມັນໃຊ້ໄດ້ພຽງແຕ່ 48 ຊົ່ວໂມງເນາະ. ແຕ່ວ່າໂຕນີ້ເຮົາໄດ້ຊື້ເລກແລ້ວ ເງິນຍັງແຕ່ 1,600 ກີບເທົ່ານັ້ນເນາະ ຫຼືວ່າ 1,600 ຄະແນນເນາະທຸກຄົນເນາະ. ໂອເຄເນາະ ມັນຈະມີເມນູເນາະ ກໍຄືຂໍພອນເນາະທຸກຄົນເນາະ ຂໍພອນເນາະ ທຸກຄົນສາມາດຫຼິ້ນໄດ້. ວົງລໍ້ໂຕນີ້ເນາະ ມັນຈະມີກະຕິກາຄືເຂົ້າແອັບທຸກໆຫວຍລາວ ຈະໄດ້ສິດໝູນວົງລໍ້ໜຶ່ງຄັ້ງເນາະທຸກຄົນເນາະ ແຕ່ວ່າຕ້ອງມີຍອດຊື້ 30,000 ກີບໃນງວດຜ່ານມາເນາະ ຈະໄດ້ມີສິດໝູນຟຣີໜຶ່ງຄັ້ງເນາະ ແລ້ວກໍໄດ້ລຸ້ນຮັບກໍຄື 5,000 ຫາ 5 ລ້ານກີບເນາະທຸກຄົນເນາະ. ໃນການໝູນກໍປະມານ ໃນການໝູນແຕ່ລະເທື່ອເນາະ ຕ້ອງມື້ທີ່ເລກອອກເນາະ ປະມານ 5 ໂມງຫາ 8 ໂມງແລງເນາະ ຖ້າວ່າກາຍນັ້ນຖືວ່າສະຫຼະສິດເນາະທຸກຄົນເນາະ. ກໍຕາມນີ້ເລີຍເນາະ ສຳລັບວົງໝູນລໍ້ເນາະ. ເຮົາເບິ່ງເມນູລຸ່ມກັນເລີຍເນາະທຸກຄົນເນາະ ແບ່ງປັນເນາະ ໂຕນີ້ແບ່ງປັນກໍຄືໃບຫວຍເນາະ ຄ້າຍໆໃບຫວຍເນາະ. ເວລາເຮົາມີເລກເດັດເລກຫຍັງເນາະ ເຮົາສາມາດລົງມາສ້າງໂພສເນາະ ແລ້ວກໍເວລາເຂົາຊື້ ເຂົາຊື້ຕາມເຮົາເນາະ ຊື້ຕາມໂຕນີ້ເນາະ. ສົມມຸດວ່າເຮົາມັກຂອງທ່ານນີ້ເນາະ ທ່ານເທິງເນາະ ເຮົາຊື້ຕາມເນາະ ເຂົາຈະໄດ້ເປີເຊັນນຳເຮົາເນາະ ຄື 10% ຫັກເຂົ້າບັນຊີເຂົາເນາະ ໂຕນີ້ເນາະ. ຜູ້ໃດທີ່ມີເລກເດັດເນາະທຸກຄົນເນາະ ນີ້ເນາະ ຄົນໃດທີ່ຈະສ້າງກໍກົດສ້າງໂພສເນາະ ຂຽນເນື້ອໃນເນາະ ຕາມນີ້ເລີຍເນາະ ເປີເຊັນທີ່ຕ້ອງການທີ່ຈະແບ່ງໃຫ້ເຮົາເນາະ ໂຕນີ້ເນາະ. ເຮົາໃຫ້ທຸກຄົນສາມາດທຳຄວາມເຂົ້າໃຈເອົາເນາະ ໂຕນີ້ເນາະ ເຮົາຈະບໍ່ເຈາະຈົງປານໃດເນາະ. ສຳລັບການຊື້ຫວຍເນາະ ຈະມີປຸ່ມຊື້ຫວຍກາຊ້າງໃຫຍ່ໆແບບນີ້ເລີຍ ກົດເຂົ້າກາຊ້າງແບບນີ້ເລີຍເນາະທຸກຄົນເນາະ. ນີ້ຄືການຊື້ຫວຍເນາະ ນີ້ເນາະ ມັນຈະເຂົ້າມາແບບນີ້ເນາະ ກົດສ້າງຊື້ຫວຍແບບນີ້ເນາະ. ເຮົາຈະໄດ້ເລກໃດເຮົາກົດເລີຍ. ສົມມຸດວ່າມື້ນີ້ເນາະ ແອັດຈະບອກວ່າແອັດມັກເລກມ້າເນາະ ເລກມ້າເນາະ ເລກມ້າກໍຄືກົດ 12 ເນາະ ກົດ 12 ເນາະ ມັນຈະຂຶ້ນມາແບບນີ້ເນາະ. ໃຫ້ທຸກຄົນໃສ່ ປັບເງິນກ່ອນເນາະທຸກຄົນເນາະ ມັນຈຶ່ງບໍ່ຫຍຸ້ງຍາກໃນການຊື້ເນາະ. ປັບເງິນກ່ອນວ່າຈະໃສ່ຮູລະເທົ່າໃດເນາະ. ຖ້າວ່າຢາກໃສ່ຮູລະ 1,000 ກໍປະເລີຍເນາະ ເຮົາກົດເຕັມນ້ຳ ມັນຈະຂຶ້ນມາແບບນີ້ເນາະ ເຕັມນ້ຳເນາະ ຈະຂຶ້ນມາແບບນີ້ເລີຍ. ຫຼືຕ້ອງການປັບຈຳນວນເງິນມ້າໃຫ້ເປັນ 2,000 ກໍກົດໃສ່ຈຳນວນເງິນແບບນີ້ເລີຍເນາະ ກົດໃສ່ຈຳນວນເງິນແບບນີ້ເນາະ ມັນຈະຂຶ້ນມາແບບນີ້ເນາະ. ເຮົາກໍປັບໃສ່ ສົມມຸດວ່າ 92 ເຮົາໃສ່ຮູ 2,000 ເນາະ ແລ້ວອັບເດດຈະເປັນຮູ 2,000 ເລີຍແບບນີ້ເນາະທຸກຄົນເນາະ. ຫຼືຈະຊື້ແມັກກະເບືອເນາະ 19 ເນາະທຸກຄົນເນາະ 19 ຮູລະ 5,000 ເນາະ ຮູລະ 5,000 ເຮົາກົດຮູລະ 5,000 ແລ້ວເຮົາກົດເຕັມນ້ຳ ມັນຈະອອກມາເຕັມນ້ຳແບບນີ້ເລີຍເນາະທຸກຄົນເນາະ. ຫຼືຕ້ອງການທີ່ຈະສຸ່ມເລກກໍໄດ້ເຊັ່ນດຽວກັນເນາະທຸກຄົນເນາະ ສຸ່ມເລກ ກົດໃສ່ສຸ່ມເລກແບບນີ້ເນາະ ເນາະ. ເຮົາຕ້ອງການຈະສຸ່ມເລກຫົກໂຕບໍ່ ເຮົາກໍກົດໃສ່ຫົກໂຕເນາະ ຫົກໂຕແບບນີ້ເນາະ. ນີ້ ສົມມຸດວ່າຈະສຸ່ມຫ້າໂຕເນາະ ສຸ່ມສີ່ໂຕເນາະ ສຸ່ມສາມໂຕເນາະ ເຮົາສຸ່ມຫົກໂຕເນາະ. ໂຕນີ້ແມ່ນເຮົາຈະໃສ່ທ້າຍວ່າມັນຊິອອກເທົ່າໃດເນາະ. ສົມມຸດວ່າເຮົາຈະໃສ່ 19 ເນາະ ທາງຫຼັງມັນຈະອອກ 19 ທັງໝົດເລີຍເນາະ ທາງໜ້າມັນຈະ ໂອໂຕ້ ຫຼືວ່າໝູນໃຫ້ເຮົາອັດຕະໂນມັດເນາະ ໂຕນີ້ເນາະທຸກຄົນເນາະ. ຈຳນວນເງິນ ຈຳນວນເລກກໍຕາມນີ້ເລີຍເນາະ. ຫຼັງຈາກທີ່ເຮົາໄດ້ເລກທີ່ເຮົາຕ້ອງການແລ້ວເນາະ ເຮົາຈະກົດຊຳລະເງິນດ້ານລຸ່ມເລີຍເນາະ ນີ້ເນາະທຸກຄົນເນາະ ຊຳລະເງິນດ້ານລຸ່ມເລີຍເນາະ. ໃນການຊຳລະເນາະ ທຸກຄົນຢ່າລືມເນາະ ໃຫ້ທຸກຄົນກົດຊຳລະດ້ວຍຄະແນນດ້ານເທິງນີ້ເນາະ. ຖ້າວ່າທ່ານມີ 30 ຄະແນນເນາະທຸກຄົນເນາະ ກົດຊຳລະດ້ານເທິງເນາະ. ຖ້າວ່າກົດຜ່ານ BCA One ກະກົດໃສ່ BCA One ເນາະ ເພາະວ່າຕອນນີ້ເນາະ ຄະແນນຂອງເຮົາບໍ່ພຽງພໍ ເພາະວ່າເຮົາຊື້ເລກແລ້ວເນາະ. ສາມາດຊຳລະໄດ້ສອງທະນາຄານ ກໍຄືທະນາຄານການຄ້າກັບທະນາຄານພັດທະນາເນາະ. ຕອນນີ້ຄະແນນຂອງເຮົາມີແຕ່ 1600 ເນາະ ເພາະວ່າເຮົາຊື້ເລກແລ້ວເນາະທຸກຄົນເນາະ. ເວລາທຸກຄົນຈະຊຳລະ ຕ້ອງກົດໃສ່ຊຳລະດ້ວຍຄະແນນເນາະ ແບບນີ້ເນາະທຸກຄົນເນາະ ຕ້ອງກົດຊຳລະດ້ວຍຄະແນນເນາະ. ໂຕນີ້ມັນຈະເຂົ້າມາ BCA One ຂອງເຮົາເນາະ ແລະ ເຮົາຈະເສຍເງິນ 1000 ກີບທຸກຄັ້ງເນາະ ທີ່ເຮົາຊື້ເລກເນາະ ເຖິງແມ່ນວ່າຈະເປັນຄະແນນພອຍກໍຕາມເນາະ. ເວລາທີ່ເຮົາຊື້ເລກ 30 ພັນເນາະ ເຮົາຕ້ອງກົດໃຫ້ໄດ້ຈຳນວນ 30 ພັນບາດດຽວເນາະ ເຮົາຈະເສຍພຽງແຕ່ 1000 ກີບເງິນແທ້ເນາະ ແຕ່ວ່າເຮົາຈະໄດ້ເລກເຕັມຄື 30 ພັນເນາະ. ໂຕນີ້ເຮົາຈະບໍ່ສາທິດໃຫ້ເບິ່ງເນາະ ເພາະວ່າການຊື້ກໍແບບດຽວກັນເນາະທຸກຄົນເນາະ. ຕາມນີ້ເລີຍເນາະທຸກຄົນເນາະ ເພາະວ່າເຮົາໄດ້ຊື້ເລກເນາະ ແລ້ວເນາະ ກໍຄືເຮົາເບິ່ງບິນຢູ່ໝ່ອງນີ້ເນາະ ດ້ານຂວາຕໍ່ມານີ້ ເບິ່ງບິນຢູ່ນີ້ເນາະ ເບິ່ງບິນຢູ່ນີ້ເນາະ ນີ້ເນາະ ຂ້ອຍຊື້ໄປແລ້ວເນາະ ໜຶ່ງງວດຫຼັງຄືວັນທີ 3 ເນາະ ກໍຖືກເລກໄປເນາະ ເລກໄປ ເພິ່ນກໍໂອນເຂົ້າບັນຊີປັບເລີຍເນາະ ວ່າແຕ່ຖືກເລກເນາະທຸກຄົນເນາະ ເພິ່ນຈະໂອນເງິນເຂົ້າບັນຊີຂອງເຮົາອັດຕະໂນມັດເລີຍເນາະ ໂຕນີ້ເນາະ. ນີ້ເນາະ ເພາະວ່າເຮົາໄດ້ເປັນສະມາຊິກເກົ່າເນາະທຸກຄົນເນາະ ເຮົາໄດ້ຮັບ 50 ພັນກີບເລີຍເນາະ ສະມາຊິກເກົ່າ ເຮົາກໍຊື້ເລກຕາມນີ້ເລີຍເນາະ ຫຼືວ່າຈະເບິ່ງຜົນຫວຍດ້ານຂວານີ້ກໍໄດ້ເນາະ ນີ້ຄືຜົນຫວຍແຕ່ລະງວດເນາະ ທີ່ຈະອອກເນາະທຸກຄົນເນາະ. ກໍປະມານນີ້ເນາະທຸກຄົນເນາະ ສຳຄັນທີ່ສຸດເນາະ ເວລາທີ່ສະໝັກຢ່າລືມໃສ່ລະຫັດຂອງເຮົາເດັດຂາດເນາະ ເພື່ອຈະໄດ້ຮັບຄະແນນຟຣີ 30 ພັນກີບເນາະທຸກຄົນເນາະ. ໂອເຄເນາະ ເພື່ອນຄົນໃດຖ້າວ່າບໍ່ເຂົ້າໃຈໝ່ອງໃດເນາະ ສາມາດຄອມເມັນໃຕ້ຄລິບນີ້ໄດ້ເນາະ. ສຳລັບຄະແນນສະສົມທີ່ມັນຂຶ້ນວ່າໃຊ້ພາຍໃນ 48 ຊົ່ວໂມງເນາະ ເວລາທີ່ທຸກຄົນໄດ້ມາຕ້ອງຊື້ໃຫ້ເບິດ ບໍ່ໃຫ້ກາຍ 48 ຊົ່ວໂມງເນາະທຸກຄົນເນາະ. ໂອເຄເນາະ ກ່ອນຈາກກັນໄປ ຂໍຄົນໜຶ່ງໄລ ໜຶ່ງແຊ ຫຼືວ່າໜຶ່ງ Subscribe ເພື່ອເປັນກຳລັງໃຈເນາະ ແລະ ຢ່າລືມກົດກະດິ່ງເພື່ອເປັນການແຈ້ງເຕືອນ ທຸກຄົນຈະບໍ່ພາດຄລິບໃໝ່ໆເນາະ ທີ່ຈະລົງໃນຊ່ອງຂອງເຮົາເນາະ. ຂໍຂອບໃຈ.